ສະໜັບສະໜູນໂດຍເຫຼັກເສັ້ນກາຊາງຄູ ເຫຼັກທີ່ແຂງແກ່ນທົນທານໄດ້ມາດຕະຖານສາກົນ ISO 9001 ເພາະຄວາມແຂງແຮງຕ້ອງເລີ່ມຕົ້ນຈາກຮາກຖານ. ເຫຼັກເສັ້ນທີ່ໄດ້ມາດຕະຖານສາກົນຕ້ອງເຫຼັກກາຊາງຄູ ໂຮງງານຕັ້ງຢູ່ທີ່ຫຼັກ 13 ເມືອງໄກສອນ ພົມວິຫານ ແຂວງສະຫວັນນະເຂດ. ສົນໃຈຂໍ້ມູນຕິດຕໍ່ຕາມໜ້າຈໍ ມີບໍລິການຈັດສົ່ງທົ່ວປະເທດໃນລາຄາທີ່ເປັນກັນເອງ ກັນເອງ. ຈອມຍຸດທ່ານໜຶ່ງໄດ້ກ່າວໄວ້ວ່າ ໃນນິຍາມຂອງຄຳວ່າລູກນ້ອງນັ້ນມີຢູ່ສາມແບບ ຄື ເສືອ, ຄວາຍ ແລະ ໝາ. ລູກນ້ອງສາມແບບນີ້ ຖ້ານຳໃຊ້ເປັນ ອົງກອນຂອງເຈົ້າຈະກ້າວໜ້າ, ແຕ່ຖ້າໃຊ້ມິເປັນ ຕໍ່ໃຫ້ເຄີຍຍິ່ງໃຫຍ່ຄັບຟ້າ ກໍເຫຼືອຄ່າມີເທົ່າເມັດຊາຍ. ແລ້ວສາມແບບທີ່ວ່າມານັ້ນເປັນແນວເລີແດ່? ລອງມາຟັງເບິ່ງພ້ອມໆກັນ. ປະເພດທີໜຶ່ງ ເສືອ. ຖ້າເຈົ້າຈ້າງເສືອເຮັດວຽກ ເຈົ້າກໍຕ້ອງໃຫ້ພື້ນທີ່ ແລະ ອິດສະຫຼະກັບເຂົາ ແລ້ວປ່ອຍເຂົາໄປລ່າເຫຍື່ອມາໃຫ້ເຈົ້າເອງ. ເຈົ້າມິຕ້ອງໄປບັງຄັບ, ພຽງແຕ່ກຳນົດວິທີ ແລະ ຮູບແບບທີ່ເຈົ້າຕ້ອງການ ແລ້ວທີ່ເຫຼືອເຂົາຈະຈັດການເອງ. ເພາະຄົນປະເພດນີ້ສະຫຼາດ, ຫົວໄວ, ເຈີກ້າ ແລະ ມີຄວາມຮັບຜິດຊອບສູງ. ປະເພດທີສອງ ຄວາຍ. ຖ້າເຈົ້າຈ້າງຄວາຍເຮັດວຽກ ເຈົ້າກໍຕ້ອງໄດ້ເອົາຫຍ້າໃຫ້ມັນກິນ ແລະ ໃຊ້ມັນໄຖນາ. ຄົນປະເພດນີ້ເຮັດຕາມຄຳສັ່ງໄດ້ດີ, ອຶດ ແລະ ມີຄວາມອົດທົນສູງ, ໜັກເອົາເບົາສູ້, ແຕ່ເຈົ້າຕ້ອງໄດ້ຈູງດັງຕະຫຼອດເວລາ, ເພາະພວກເຂົາມິມີໄອເດຍເປັນຂອງຕົນເອງ ແລະ ລໍຖ້າຟັງຄຳສັ່ງ ແລະ ເຮັດຕາມຢ່າງດຽວ. ມື້ເລີກໍຕາມ, ຖ້າເຈົ້າໃຊ້ຄວາຍໄປເຮັດໜ້າທີ່ຂອງເສືອ, ມື້ນັ້ນມັນຈະລົ້ມມິເປັນທ່າ. ປະເພດທີສາມ ໝາ. ຖ້າເຈົ້າຈ້າງໝາເຮັດວຽກ ເຈົ້າກໍຕ້ອງໄດ້ໃຫ້ຄວາມສະໜິດສະໜົມກັບມັນ, ໃຊ້ມັນເຝົ້າເຮືອນ, ໃຊ້ມັນເຫົ່າ. ຄົນຈຳພວກນີ້ປະຈົບປະແຈງເກັ່ງ, ຈັບຜິດເກັ່ງ, ແຕ່ແກ້ບັນຫາມິເປັນ, ມິມີຄວາມຮັບຜິດຊອບ ແລະ ມັກເລ່ຂາໜ່າຍ. ໃນສາມແບບທີ່ວ່າມາ, ເຈົ້າມິສາມາດຫຼີກລ່ຽງໄດ້. ລູກນ້ອງໃນອົງກອນໜຶ່ງໆ ຈະຕ້ອງມີທັງສາມແບບທີ່ວ່າມານັ້ນ, ເພາະເຮົາມິສາມາດກຳນົດໃຫ້ທຸກຄົນເປັນເສືອໄດ້, ເພາະແຕ່ລະຄົນໄດ້ຜ່ານສະພາບແວດລ້ອມ ແລະ ສັງຄົມທີ່ຫຼໍ່ຫຼອມໃຫ້ມີຄວາມຄິດແຕກຕ່າງກັນ. ເມື່ອເລືອກມິໄດ້, ເຈົ້າກໍຕ້ອງໃຊ້ພວກເຂົາໃຫ້ເປັນ, ແລ້ວມັນຈະເກີດປະໂຫຍດໃນໂຕຂອງມັນເອງ. ເຈົ້ານາຍທີ່ມິເຊື່ອໃຈລູກນ້ອງຈະມິເຮົາເຈີເລື່ອງແບບນີ້. ເຂົາມັກໃຊ້ເສືອແບບໃຊ້ຄວາຍ, ແລ້ວໃຊ້ຄວາຍແບບໃຊ້ໝາ, ແຕ່ເສືອກໃຊ້ໝາແບບໃຊ້ເສືອ. ເສືອມັນຈະມິເລ່ຂາໜ່າຍ, ມິປະຈົບປະແຈງ, ມິໄຖນາ, ແຕ່ມັນລ່າເຫຍື່ອມາໃຫ້ເຈົ້າໄດ້. ຄົນປະເພດນີ້ເຖິງຈະມິສະໜິດສະໜົມກັບນາຍ, ມິມັກກິນເຫຼົ້າກັບນາຍ, ແຕ່ຮັບໃຊ້ແບບຖວາຍຫົວ, ດັ່ງຄຳທີ່ວ່າໜ່ວຍກ້າຕາຍ. ຄວາຍມັນລ່າເຫຍື່ອມິໄດ້, ມັນປະຈົບປະແຈງມິເປັນ, ແຕ່ມັນສູ້ງານໜັກໆໄດ້. ຄົນປະເພດນີ້ເຖິງຈະມິເກັ່ງຢ່າງເສືອ, ແຕ່ເປັນຜູ້ທີ່ເຮັດຕາມຄຳສັ່ງໄດ້ດີ ແລະ ສູ້ຕາຍກັບທຸກຢ່າງທີ່ມອບໝາຍໃຫ້. ໝາມັນມິໄຖນາ, ມິລ່າເຫຍື່ອ, ແຕ່ມັນພັກດີ ແລະ ໄວ້ໃຈໄດ້. ສ່ວນທີ່ເຫຼືອຢູ່ທີ່ໂຕເຈົ້າເອງວ່າຈະໃຊ້ມັນເຮັດທີ່ເລີ. ແຕ່ເຈົ້ານາຍສ່ວນຫຼາຍມັກຄົນທີ່ເລ່ຂາເກັ່ງ, ມິແມ່ນຄົນທີ່ເຮັດວຽກເກັ່ງ. ຄົນທີ່ເຮັດວຽກເກັ່ງມິມັກເລ່ຂາໜ່າຍ, ເພາະຄົນທີ່ເລ່ຂາໜ່າຍນະມັນມິເກັ່ງ. ນາຍບາງຄົນກໍມັກຈິກໃຊ້ລູກນ້ອງແບບໃຊ້ຄວາຍ, ແຕ່ນາຍຄົນທີ່ສະຫຼາດທີ່ສຸດຄືນາຍທີ່ເບາະໂຕເຫຍື່ອທີ່ຕ້ອງການ ແລ້ວປ່ອຍເສືອໄປລ່າມາໃຫ້ກິນ. ລູກນ້ອງແຕ່ລະປະເພດກໍຈະປ່ຽນໄປຕາມເວລາ ແລະ ສະພາບແວດລ້ອມ. ຖ້າເຈົ້າໝັ່ນຂັດເກົາເລົາເລັບໃຫ້ຄວາຍ, ມື້ໜຶ່ງມັນກໍຈະກາຍເປັນເສືອໄປລ່າເຫຍື່ອມາໃຫ້ເຈົ້າ. ແລະ ເສືອທີ່ລ່າເຫຍື່ອມາທັງຊີວິດ, ແຕ່ຄວາມດີຄວາມຊອບຕົກໄປເສືອໝາ, ມື້ໜຶ່ງເສືອຜູ້ທໍລະນົງກໍອາດຈະຖອດເລັບມານອນເຝົ້າເຮືອນແບບໝາກໍເປັນໄດ້. ເພາະສະນັ້ນ, ການຈະເປັນນາຍຄົນຢ່າງແທ້ຈິງ, ເຈົ້າຕ້ອງເບິ່ງຄົນອອກ, ເບາະຄົນໄດ້ ແລະ ໃຊ້ຄົນເປັນ. ເພາະສະນັ້ນ, ເຈົ້າຈົ່ງເລືອກເອົາວ່າເຈົ້າຊິເປັນຫົວໜ້າຝູງຄວາຍ ຫຼື ນາຍຄົນ. ສະໜັບສະໜູນໂດຍນ້ຳດື່ມໂລມາຄຳ, ນ້ຳດື່ມສະອາດເພື່ອສຸຂະພາບ, ນ້ຳດື່ມແບຣນທຳອິດ ແລະ ແບຣນດຽວໃນປະເທດລາວທີ່ໄດ້ມາດຕະຖານສາກົນ ISO 22000. ເພາະສຸຂະພາບທີ່ດີຂອງທ່ານຄືຄວາມພູມໃຈຂອງພວກເຮົາ. ທ່ານສາມາດຕິດຕາມວິດີໂອໃໝ່ໄດ້ທາງ ຢູນາສະຕູດິໂອ. ຖ້າມັນຖືກໃຈເຈົ້າກໍຢ່າລືມໃຊ້ປຸ່ມໄລ ປຸ່ມແຊໃຫ້ເປັນປະໂຫຍດ. ຂໍຂອບໃຈ.